ເຈົ້າລູກໜັງມີເຂົ້າບານເຕະທີເດັດສາມຄູ່ ປະຈຳວັນອັງຄານທີ 9 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນໃນຄູ່ທີໜຶ່ງໃນລາຍການບານເຕະກະຊັບມິດ ລະຫວ່າງທີມຊາດໂປຕຸເກດຈະພົບກັບທີມຊາດໄນຈີເຣຍ ເຕະໃນເວລາ 2 ໂມງ 45 ຂອງຄືນນີ້. ໂປຕຸເກດ ພວກເຂົາມີຂຸມກຳລັງ ແລະ ຄຸນນະພາບນັກເຕະທີ່ເໜືອກວ່າຢ່າງຊັດເຈນ ທັງເກມບຸກ ແລະ ການຄອງບານ. ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ສ່ວນໄນຈີເຣຍ ພວກເຂົາເປັນທີມທີ່ມີຈຸດເດັ່ນໃນດ້ານຄວາມໄວ ແລະ ພະລະກຳລັງທີ່ສູງ, ແຕ່ເກມຮັບຂອງທີມຍັງຄົງມີຈັງຫວະຜິດພາດໃຫ້ເຫັນໃນຫຼາຍຄັ້ງ. ເກມນີ້ດ້ວຍຊື່ຊັ້ນ ແລະ ຄວາມແນ່ນອນຂອງໂປຕຸເກດ ພວກເຂົາຍັງຄົງດູດີກວ່າ, ແມ້ໄນຈີເຣຍພວກເຂົາອາດຈະສູ້ໄດ້ໃນບາງຊ່ວງ, ແຕ່ໄລຍະຍາວໜ້າຈະເປັນຝັ່ງໂປຕຸເກດທີ່ມີຄຸນນະພາບ ແລະ ຄວາມສາມາດທີ່ຈະເອົາຊະນະໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດໂປຕຸເກດຈະເອົາຊະນະທີມຊາດໄນຈີເຣຍໄປດ້ວຍສະກໍ 3 ປະຕູຕໍ່ 1. ມາຕອນຄູ່ທີສອງ ເຕະໃນເວລາ 3 ໂມງ 00 ຂອງຄືນນີ້, ການພົບກັນລະຫວ່າງທີມຊາດອັງກິດຈະພົບກັບທີມຊາດຄອສຕາຣິກາ. ທີມຊາດອັງກິດ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການຊະນະສາມ ສະເໝີໜຶ່ງ ແພ້ໜຶ່ງ ຈາກຫ້າເກມຫຼັງສຸດ. ພວກເຂົາມີສັກກະຍະພາບນັກເຕະທີ່ຄ່ອນຂ້າງສູງໃນຫຼາຍຕຳແໜ່ງ, ເກມຮັບຂອງທີມໃນຊ່ວງຫຼັງກໍຖືວ່າແໜ້ນ ແລະ ມີຈັງຫວະການຈົບສະກໍທີ່ມີຄຸນນະພາບສູງ. ຄອສຕາຣິກາ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າບໍ່ຄ່ອຍດີ ໂດຍບໍ່ສາມາດເກັບໄຊຊະນະໄດ້ເລີຍໃນຫ້າເກມຫຼັງສຸດ ແລະ ແພ້ເປັນສ່ວນໃຫຍ່. ຈຸດເດັ່ນຂອງທີມຄືການມີລະບຽບວິໄນໃນການຫຼິ້ນ ແລະ ການຫຼິ້ນເກມກຳກັບ, ແຕ່ບັນຫາຫຼັກຂອງທີມຍັງຄົງເປັນເກມຮັບທີ່ເສຍປະຕູຄ່ອນຂ້າງງ່າຍ. ພາບລວມໃນເກມນີ້ ທີມຊາດອັງກິດພວກເຂົາຍັງຄົງດູດີກວ່າຢ່າງຊັດເຈນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້ດ້ວຍສະກໍທີ່ຂາດ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດອັງກິດຈະເອົາຊະນະທີມຊາດຄອສຕາຣິກາໄປດ້ວຍສະກໍ 3 ປະຕູຕໍ່ 0. ມາຕອນຄູ່ທີສາມ ເຕະໃນເວລາ 8 ໂມງ 00 ຂອງຊ່ວງເຊົ້າ, ການພົບກັນລະຫວ່າງທີມຊາດອາເຈນຕິນາຈະພົບກັບທີມຊາດໄອແລນ. ອາເຈນຕິນາ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າກຳລັງຮ້ອນແຮງ ດ້ວຍການເກັບໄຊຊະນະໄດ້ຫ້ານັດຕິດຕໍ່ກັນ. ພວກເຂົາມີຈຸດເດັ່ນຄືເກມບຸກທີ່ມີຄວາມສຽບຄົມ, ສ່ວນເກມຮັບກໍມີຄວາມໜຽວແໜ້ນ, ເປັນທີມທີ່ເສຍປະຕູຄ່ອນຂ້າງຍາກ. ລວມໄປເຖິງຍັງມີຂຸມກຳລັງທີ່ຄ່ອນຂ້າງຈະເໜືອກວ່າໄອແລນໃນຫຼາຍລະດັບ. ສ່ວນທີມຊາດໄອແລນ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າບໍ່ຄ່ອຍຈະດີນັກ, ໂດຍແພ້ຫຼາຍເກມ. ເກມຮັບຂອງທີມຍັງຄົງມີບັນຫາ, ໂດຍສະເພາະເວລາພົບກັບທີມທີ່ຄອງບານເກັ່ງ. ເກມນີ້ພາບລວມ ອາເຈນຕິນາພວກເຂົາຍັງຄົງເໜືອກວ່າໃນທຸກມຸມ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້ແບບບໍ່ເສຍປະຕູ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດອາເຈນຕິນາຈະເອົາຊະນະທີມຊາດໄອແລນໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້ ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.